ສະບາຍດີພີ່ນ້ອງ, ມື້ນີ້ມາພົບກັບຊ່ອງບ່າວດອນສາວຕຸກອີກແລ້ວເດີ. ມື້ນີ້ກໍຄ່ອນຂ້າງອາກາດເຢັນພີ່ນ້ອງ ຢູ່ປະເທດລາວ, ຢູ່ທາງປະເທດໄທເປັນຈັ່ງໃດ? ຢູ່ບ້ານບ່າວດອນອາກາດເຢັນແຮງເນາະ. ມື້ນີ້ກໍມາພົບກັນຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ, ຢູ່ນາຂອງບ່າວດອນເອງເດີ ນີ້ເດີ. ອັນນີ້ນາຢູ່ບ້ານເນາະ, ບ້ານແມ່ໃຫຍ່ເນາະ, ຢູ່ດອນປາໄຫຼພີ່ນ້ອງ. ມື້ນີ້ມາເຮັດບັ້ງຂະຫຼາມ, ແມ່ໃຫຍ່ເພິ່ນວ່າມາເຮັດບັ້ງຂະຫຼາມພີ່ນ້ອງ. ແລ້ວເຂົ້າແລ້ວນ້ຳຢູ່ແຖວບ້ານບ່າວດອນກໍ ເພິ່ນກໍຊິເຮັດບັ້ງຂະຫຼາມກິນເນາະພີ່ນ້ອງເນາະ, ເຮັດບັ້ງຂະຫຼາມກິນທຸກໆປີເນາະ. ທຸກໆປີທີ່ແບບວ່າແລ້ວເຂົ້າແລ້ວນ້ຳ ກໍຊິເຮັດບັ້ງຂະຫຼາມກິນ. ແມ່ບ່າວດອນກໍມັກເຮັດແບບວ່າເຮັດຫຼາຍໆ ແລ້ວກໍແບ່ງໃຫ້ລູກຜູ້ລະບັ້ງ ຜູ້ລະບັ້ງ ຜູ້ລະບັ້ງ ແບບວ່າຄັນຢູ່ປາກເຊ ຢູ່ໃສ ອ້າຍເອື້ອຍນ້ອງຢູ່ໃສກໍ ອີ່ແມ່ນີ້ຊິເປັນຜູ້ຝາກໄປໃຫ້ລູກພີ່ນ້ອງ, ຝາກໄປໃຫ້ລູກຜູ້ລະບັ້ງສອງບັ້ງ ພໍໄດ້ໃຫ້ກິນໄດ້ກິນເນາະພີ່ນ້ອງເນາະ. ເຮັດບັ້ງຂະຫຼາມບໍ? ນີ້ ຍາດຕິພີ່ນ້ອງ ພີ່ນ້ອງກໍຊິພາກັນເຮັດບັ້ງຂະຫຼາມເນາະ. ບ່າວດອນຊິເປັນປະມານນີ້ເນາະ, ພີ່ນ້ອງກໍຊິລວມກັນເຮັດບັ້ງຂະຫຼາມເນາະ, ແຕ່ວ່າມື້ນີ້ເຮັດນາໃຜນາມັນ. ນີ້ປ້າໃຫຍ່ກໍມາຕັດໄມ້. ພໍ່ບ່າວດອນກໍຕັດໄມ້ເນາະ ເພື່ອກຽມພ້ອມເຮັດບັ້ງຂະຫຼາມ. ທາງແມ່ກໍກຳລັງປອກເຝືອກ ເພື່ອຊິຜ່າ ແລ້ວກໍໃສ່ບັ້ງຂະຫຼາມຫັ້ນເດ້ພີ່ນ້ອງ, ຜ່າແລ້ວກໍຫາຍລົງກັບບັ້ງຂະຫຼາມເລີຍ. ໄປ ໄປເບິ່ງວິທີເຮັດບັ້ງຂະຫຼາມພີ່ນ້ອງ. ນີ້ ອັນນີ້ກໍຄືໄມ້ຕຽມພ້ອມຫາຍບັ້ງຂະຫຼາມ. ເຮັດຫຍັງແມ່ໃຫຍ່? ເອົາມາບໍ່? ຮະ? ເຮັດມາບໍ່? ບໍ່ແຫຼະ. ຫຼາມ. ນີ້ ບັ້ງຂະຫຼາມ. ອັນນີ້ກໍຄືເຂົ້າໝ່າແລ້ວເນາະ. ນີ້ ອັນນີ້ໝ່າເຂົ້າ ໝ່າເຂົ້າ ແລ້ວກໍຊິມີໃນຖົ່ວໃສ່ ໃນຖົ່ວໃສ່ພີ່ນ້ອງ. ທາງເອື້ອຍເພິ່ນກໍຄັ້ນນ້ຳມະພ້າວ ຫຼືວ່າເຮັດນ້ຳກະທິໃຫ້ມັນມັນຫັ້ນເນາະ. ນີ້ ປະມານນີ້. ແມ່ໃຫຍ່ກໍຕຽມພ້ອມ. ໃຫ້ໃຜແດ່ບັ້ງຂະຫຼາມນີ້? ໃຫ້ລູກເບິດທຸກຄົນພີ່ນ້ອງເອີຍ. ລູກກະປາກເຊກະສອງຄົນຜູ້ໃດພີ່ນ້ອງ, ຢູ່ສະຫວັນອີກຜູ້ໜຶ່ງ. ໃຜແດ່? ອໍ ໃຫ້ປ້າແດງນຳເນາະ. ໃຫ້ລູກໃຫ້ຫຼານພີ່ນ້ອງເອີຍ, ເພິ່ນແບ່ງໃຫ້ເບິດແມ່ໃຫຍ່ ຄັນເພິ່ນໄດ້ເຮັດ ປີໜຶ່ງເຮັດເທື່ອໜຶ່ງ. ເບິ່ງແດ່ພຸ້ນ ໄດ້ເຂົ້າໃໝ່ ມັນກໍຊິເຮັດບັ້ງຂະຫຼາມກິນເຜົາຫອມໆ. ໃສ່ຫຍັງແດ່? ໃສ່ໃນຖົ່ວ ໃສ່ເຜືອກ, ເຜືອກກໍພໍ່ໃຫຍ່ປູກເອງ. ທີ່ພໍ່ໃຫຍ່ປູກ ເຜືອກທຳມະຊາດເລີຍ ປູກເອງເລີຍ ມັນກ່ອຍ ແລ້ວກໍມາເຮັດບັ້ງຂະຫຼາມເນາະ. ໃສ່ເຜືອກ ໃສ່ແລ້ວເຜືອກ ຄືບໍ່ໃສ່ພ້ອມກັນໂລດ? ໃສ່ ຂອງໃຜໃສ່ ກໍໃຫ້ແມວບໍ່ໃສ່ ໃຫ້ແມວ. ແມ່ໃຫຍ່ນີ້ຊິແບ່ງເນາະພີ່ນ້ອງ, ຜູ້ໃດບໍ່ກິນເຜືອກກໍບໍ່ໃສ່ ແມ່ໃຫຍ່ເພິ່ນຊິແບ່ງໃຫ້ລູກ. ຂີ້ຝຸ່ນມາແຕ່ໃສວະ? ເລັວ ຄວັນຂີ້ເຖົ້າຫັ້ນແຫຼະ. ເອີ ຄວັນຂີ້ເຖົ້ານີ້ແຫຼະ. ລົມກໍແຮງແຮງແດ່. ໃສ່ກະທິ ໃສ່ນ້ຳຕານ ນີ້ຮຽບຮ້ອຍ. ນີ້ພີ່ນ້ອງ ໃສ່ກະທິ ຄັ້ນໝາກພ້າວ ແລ້ວກໍໃສ່ກະທິເນາະ ແລ້ວກໍໃສ່ນ້ຳຕານເພີ່ມຄວາມຫວານຂຶ້ນໄປເນາະ. ໃສ່ນ້ຳຕານຫຼາຍບໍ່ນີ້? ໃສ່ເບິດເລີຍບໍ່ນີ້? ເອີ ມັນຈຶ່ງຫວານ. ແຊບໆ ພີ່ນ້ອງ ນີ້ນ້ຳຕານ 2 ກິໂລ ລົງໄປເລີຍ. ໃສ່ກະທິ ໃສ່ນ້ຳຕານ. ໂຕນີ້ຊິມີແຕ່ຖົ່ວດຳເນາະ. ອັນນີ້ມີເຜືອກພ້ອມ. ເອົາ ມາດອນຊິເອົາເຜືອກ ຖົ່ວດຳໃຫ້ລຸງແມວນະ, ລຸງແມວບໍ່ກິນເຜືອກ. ແມ່ໃຫຍ່ກໍຊິແບ່ງແຍກອອກວ່າລູກ ຜູ້ໃດກິນເຜືອກ ບໍ່ກິນເຜືອກ ເພິ່ນກະຊິໝາຍບັ້ງກັນໄວ້ນະພີ່ນ້ອງ ບາດນີ້. ແລ້ວກະມາຄົນໃຫ້ນ້ຳຕານມັນເປື່ອຍເນາະ ຄົນໃຫ້ນ້ຳຕານເປື່ອຍພີ່ນ້ອງ. ນີ້ກໍຄືໄມ້ເນາະ ທີ່ເຮົາກຽມພ້ອມຫາຍເຂົ້າເຮັດບັ້ງເຂົ້າຫຼາມເນາະພີ່ນ້ອງ. ນີ້ ແມ່ໃຫຍ່ກໍເຮັດ ນີ້ແມ່ໃຫຍ່ເພິ່ນ ຫຼາຍໂພດໄມ້ ບໍ່ຫຼາຍດອກແມ່ ຈັ່ງແຊບ. ຂວດຊິຫຼາຍ ຫຼາຍກວ່ານີ້ໃຫ້ແຊບ. ມັນກະສຸກເນາະ ກະສຸກສອງເທື່ອ ສຸກ. ຕົ້ມກ່ອນບໍ່? ຕົ້ມໝ້າແລ້ວ ໝ້າແລ້ວ ແລ້ວກໍຕົ້ມໃນໝາກຖົ່ວພີ່ນ້ອງ ຕົ້ມເພື່ອໃຫ້ໃນຖົ່ວສຸກເນາະ. ສຸກແລ້ວ ແລ້ວກໍມາສະລາວໃສ່ເຂົ້າແບບນີ້ ແລ້ວກໍຊິໄປຫາຍນະບັດນີ້. ຫາຍເດີແມ່ໃຫຍ່. ເອົາ ເອົາ ເອົາໄປໄວ້ກ່ອນ ເອົາໄຂ່ ເອົາມາຕົວນ້ອຍ ບັ້ງນ້ອຍ ມີບັ້ງນ້ອຍບັ້ງໃຫຍ່ເດ້ພີ່ນ້ອງ. ບໍ່ນ້ອຍດອກ ກິນນີ້ຫາແມ່ປາແດງລາວມັກປາຊິຊ່ຳ. ປາແດງ ຕົວໃດໃຫ້ກູຫາຍຕົວໃດ ຫາຍຕົວໃດກໍໄດ້ ບັ້ງໃຫຍ່ເນາະ ຫາຍບັ້ງໃຫຍ່ໂລດ. ບັ້ງໃຫຍ່ ນີ້ ນີ້ພີ່ນ້ອງ ບັ້ງນ້ອຍອັນນີ້ ບັ້ງຍາວໂພດ ຫາຍສາມບັ້ງກໍເບິດເລີຍເຂົາ. ທັງຍາວທັງໃຫຍ່ ຍາວໂພດ ຍາວດອກ ຫາຍໂລດ. ນີ້ຊິຫາຍເລີຍບັດນີ້ ຊິໜາ ໜາແຮງແຊບ. ນີ້ພີ່ນ້ອງ ຫາຍບັ້ງເຂົ້າຫຼາມເດີນີ້ ຫາຍເອົາໃຜເອົາມັນ. ເຮີ້ຍ ແມ່ໃຫຍ່ວ່າ ໃຜມັກໄປໄດ້ຫາຍເອົາໂລດ. ນີ້ ແມ່ ໂອ້ຍ ຂ້ອຍຊິຫາຍໃຫ້ຢູ່ດອກ. ນີ້ພີ່ນ້ອງ ຫາຍບັ້ງພໍ່ໃຫຍ່ ຫາຍບັ້ງພໍ່ໃຫຍ່ ຫຼານຊາຍ. ເອົາມັນເຕັມແລ້ວໃດ ເຕັມ ບໍ່ເຕັມຂອງແມ່ໃຫຍ່ນີ້ ຂອງແມ່ໃຫຍ່ຄືຫາຍບໍ່ເຕັມ. ມັນເຕັມໂລດ ມັນໄຫຼລົງ. ຂອງເຮົາກໍຍັງ ໄຫຼລົງ ກໍໃສ່ໂລດ ໃສ່ມັນເຕັມໂລດ. ແນວເອົາເຂົ້າໃສ່ບໍ່ເຕັມມັນກໍໄຫຼແຫຼະ ຖ້າໃສ່ເຕັມຄືຂອງຂ້ອຍມັນຊິໄຫຼໄປໃສ. ນີ້ເຕັມຈະໂຫຼະໂລດ. ນີ້ເນາະ ເວລາໃສ່ເຕັມໆ ອັນນີ້ເລີຍ ແຕ່ວ່າບໍ່ໃຫ້ຖັ່ງເນາະ ຖັ່ງແລ້ວມັນຊິແຕກ. ຖັ່ງງາມໆ ຮຽບຮ້ອຍແລ້ວເດີພີ່ນ້ອງ. ນີ້ມີໂຕແລ້ວຮຽບຮ້ອຍແລ້ວເນາະ ຫາຍເຂົ້າໃສ່ແລ້ວ ຫາຍນ້ຳກະທິແລ້ວຮຽບຮ້ອຍແລ້ວ. ນີ້ໂຕນີ້ ດຽວບ່າວດອນຊິເອົາລົງໄປຕັ້ງໄວ້ເນາະ ເພື່ອເຜົາ. ສ່ວນແມ່ໃຫຍ່ກັບເອື້ອຍກະເຮັດຫາຍຕໍ່ເນາະ ສ່ວນທີ່ເຫຼືອເນາະ. ໄປເບິ່ງກັນເລີຍ. ຈະຕັ້ງບັ້ງເຂົ້າຫຼາມໃສ່ເນາະ ໝ່ອງທີ່ບ່າວດອນຂຸດ ເພື່ອກະກຽມເຜົາເນາະ. ນີ້ ຕັ້ງໄວ້ ຕັ້ງໄວ້ແບບນີ້ເລີຍ. ຮຽບຮ້ອຍແລ້ວເດີພີ່ນ້ອງ ກະຄືຂັ້ນຕອນສຸດທ້າຍກະຄືເຜົາຢ່າງດຽວ ເຜົາບັ້ງເຂົ້າຫຼາມບັດນີ້ພີ່ນ້ອງ. ດຽວບ່າວດອນຕັ້ງໄວ້ກ່ອນນະ. ແມ່ໃຫຍ່ນີ້ຊິເຮັດຫຼາຍແຮງພີ່ນ້ອງ ຫຼາຍແຮງ ເພາະວ່າຍາດຕິພີ່ນ້ອງເພິ່ນຫຼາຍເນາະ. ໃຫ້ຜູ້ນັ້ນແດ່ ໃຫ້ຜູ້ນີ້ແດ່ ຫຼານຜູ້ໃດຫຼານ ໃຫ້ເບິດພີ່ນ້ອງເອີຍ. ເພິ່ນບອກວ່າແມ່ໃຫຍ່ຫອມບັ້ງໜຶ່ງ ໃຫ້ປ້າບ່າວດອນລະພີ່ນ້ອງ ເພາະວ່າແມ່ໃຫຍ່ກະໃຫຍ່ນີ້ເນາະ ໄດ້ຫຍັງກະຄືຢາກໃຫ້ລູກໃຫ້ຫຼານໄດ້ກິນເນາະພີ່ນ້ອງເນາະ. ເບິ່ງແຫຼະພີ່ນ້ອງ ແມ່ໃຫຍ່ເພິ່ນເປັນຄົນແບບວ່າມັກແຈກໃຫ້ລູກໃຫ້ຫຼານ. ຊິຕັ້ງປະມານນີ້ເລີຍເນາະ. ນີ້ແມ່ໃຫຍ່ກະຊິ ແມ່ໃຫຍ່ບອກວ່າໃຫ້ເບິດທຸກຄົນເນາະພີ່ນ້ອງ. ແມ່ຂອງບ່າວດອນນີ້ເພິ່ນເຮັດຫຍັງເພິ່ນຊິເຮັດແບບວ່າໃຫ້ເອື້ອຍໃຫ້ນ້ອງເບິດທຸກຄົນ ລູກຫຼານເນາະ ໄດ້ກິນໜ້ອຍ ຜູ້ລະໜ້ອຍ ຜູ້ລະໜ້ອຍ ກະຂໍແຄ່ໃຫ້ໄດ້ກິນເນາະ. ນີ້ພີ່ນ້ອງ ບ່າວດອນກະເອົາມາຕັ້ງຮຽບຮ້ອຍເນາະ ພໍ່ໃຫຍ່ຈູດໄຟໃສ່ຮຽບຮ້ອຍແລ້ວພີ່ນ້ອງ. ນີ້ແຫຼະພີ່ນ້ອງ ວິຖີຊີວິດແບບອີສານບ້ານເຮົາເນາະ ຄືແລ້ວໄຮ່ແລ້ວນາກະເຜົາບັ້ງເຂົ້າຫຼາມກິນເນາະພີ່ນ້ອງເນາະ. ເປັນແບບວ່າເຄີຍເຮັດເຄີຍທຳເນາະ ແຕ່ບ້ານບ່າວດອນຊິປະມານນີ້ເນາະພີ່ນ້ອງເນາະ. ນີ້ພີ່ນ້ອງ ເພື່ອຊິໄດ້ກິນບັ້ງເຂົ້າຫຼາມ ມັນບໍ່ແມ່ນເລື່ອງງ່າຍໆເດີພີ່ນ້ອງ. ຖ້າເພິ່ນຂາຍ 4-5,000 ເຫຼືອຊື້ໂລດພີ່ນ້ອງເອີຍ ລຳບາກແທ້ເດ້ນີ້. ເຜົາເລື້ອຍໆ ແລ້ວກໍເຄ່ຍຖ່ານເຂົ້າໄປເນາະ ເພື່ອໃຫ້ມັນແຫ້ມ ໃຫ້ມັນສຸກເນາະພີ່ນ້ອງເນາະ. ນີ້ເບິ່ງເອົາພີ່ນ້ອງເອີຍ ຄວາມລຳບາກເນາະ. ນີ້ພີ່ນ້ອງ ໃຫຍ່ສ່ຳໃຫຍ່ ກໍໄຄເດ້ ອັນ ນີ້ບັ້ງຂະຫຼາມເຮົາກະເຜົາສຸກເປັນທີ່ລຽບຮ້ອຍແລ້ວເດີ. ນີ້ສຸກແລ້ວ ແລ້ວກະເຮັດແບບນີ້ເນາະ ພໍ່ໃຫຍ່ກໍຊິປອກແບບນີ້ພີ່ນ້ອງ. ນີ້ ນີ້ພີ່ນ້ອງ ປອກແນວນີ້ເພື່ອໃຫ້ເມືອຮອດ ແລ້ວກະເພື່ອສະດວກໃນການກິນເນາະ. ໃຫ້ລູກໃຫ້ຫຼານແບບວ່າເມືອຮອດປຸບ ແລ້ວກະແກະກິນໄດ້ເລີຍເນາະພີ່ນ້ອງເນາະ. ນີ້ພີ່ນ້ອງ ບ່າວດອນກໍຊິຂໍຈົບຄລິບສ່ຳນີ້ເດີ. ຝາກໃຫ້ພີ່ນ້ອງກົດໄລ້ ກົດແຊ ກົດຕິດຕາມຊ່ອງບ່າວດອນສາວຕຸກແດ່ເດີ. ບາຍບາຍ ສະບາຍດີ ສະຫວັດດີຄັບ. ພີ່ນ້ອງ ມາຊິມກັນເບິ່ງວ່າຊິແຊບບໍ່. ໂຕນີ້ມີເຜືອກນະ ໂຕນີ້ນະ. ຫອມ ເຜືອກສູງບໍ່ໃສ່ ກິນບໍ່ ກິນແລ້ວຫົວບັກໃຫຍ່. ຄັນບໍ່? ເປັນຫຍັງ? ບໍ່ໄດ້ຄັນ ເຜືອກຈີນ.